ບາຍດີທຸກຄົນ ແຄມຂອງປາກເຊ ສປປ ລາວ ເດີພີ່ນ້ອງເດີ. ຝັ່ງນັ້ນແມ່ນຂົວຂ້າມຂອງເດີພີ່ນ້ອງ ຂົວຂ້າມຂອງປາກເຊລາວໃຕ້ເຮົາ. ບັນຍາກາດເດີພີ່ນ້ອງ ຍ່າງຈົນຂາລອຍພີ່ນ້ອງ. ຝັ່ງນັ້ນແມ່ນຂົວຂ້າມນ້ຳໂຂງເນາະ ລາວໃຕ້ເຮົາພີ່ນ້ອງ ແສງໄຟເຮືອສຽງເລີຍເນາະ. ບັນຍາກາດທາງໜ້າຖືວ່າຄອນເສີດພີ່ນ້ອງ ບຸດເບຍ ບຸດເບຍຖືວ່າຄຶກຄື້ນດີມື້ນີ້ເນາະ ບັນຍາກາດຄົນໃຕ້ເນາະ ຢ່າເນາະ ໄປຖາມຂາຍຂອງເດີ ບໍ່ໄດ້ປ່ອຍເດີມື້ນີ້ ມື້ນີ້ກົດເງິນບໍ່ໄດ້ ບໍ່ໄດ້ປ່ອຍໂຄມ ປ່ອຍໂຄມພີ່ນ້ອງ ປ່ອຍໂຄມ. ເທດສະການງານສາວລາວປ່ອຍໂຄມນີ້ເນາະ ປ່ອຍແລ້ວແມ່ ຂ້ອຍລຸ້ນນຳຢູ່. ໂອ້ ປ່ອຍໂຄມມາແລ້ວພີ່ນ້ອງ ປ່ອຍໂຄມແລ້ວ ສາວລາວປ່ອຍໂຄມເນາະ ເທດສະການງານຄືວ່າ ບັນຍາກາດທີ່ວ່າຄົນຫຼາຍຂະໜາດ. ໂອ້ ດີເຈຍັງມາເນາະພີ່ນ້ອງ ດີເຈຍັງແຕ່ເຂົາເຂົ້າໄປເບິ່ງຂ້າງຂ້າງໃນເນາະ. ມື້ນີ້ເນາະ ເດືອດຂະໜາດ. ນີ້ກໍລອຍເຮືອໄຟ ເຮືອໄຟນ້ຳພີ່ນ້ອງ ຄູບາເພິ່ນເປີດລອຍເຮືອໄຟນ້ຳເນາະ. ເຮືອໄຟນ້ຳພີ່ນ້ອງ ເຮືອໄຟນ້ຳອອກແລ້ວ ອັນນີ້ເຮືອໄຟນ້ຳມາເນາະ ຂອງຄູບາເພິ່ນສ້າງຂຶ້ນເນາະ ເປັນເຄນວ່າໄຫຼຕາມຮ່ອງນ້ຳ ໃກ້ໆກັບແຄມຂອງວັດ. ຕອນນີ້ຄົນປ່ອຍໂຄມຫຼາຍພີ່ນ້ອງ ປ່ອຍໂຄມຫຼາຍຂະໜາດ ແລ້ວກໍລອຍກະທົງເນາະ ເຂົາເຈົ້າເນາະ. ນີ້ແມ່ນວົງໝໍລຳເລື່ອງພີ່ນ້ອງ ໝໍລຳເລື່ອງວົງໜຶ່ງຢູ່ນີ້ເນາະ. ຄະນະໝໍລຳເລື່ອງພີ່ນ້ອງ ມີວົງໜຶ່ງຢູ່ໝໍລຳເລື່ອງຕັ້ງຢູ່ນີ້ເນາະ. ທັງຜູ້ຂ້າຈະລົງງານ ແລະ ຈະປ່ອຍເປັນລາຍການຄອນເສີດ ກ່ອນຈະມາເລືອກກັບຄອນເລກກັບພີ່ນ້ອງໄດ້ໄປຊົມກັນສຳລັບຮອບມື້ນີ້. ເຊິ່ງນີ້ຜູ້ຂ້າຍັງໃຊ້ໄວ້ໃຈເນາະ ຂໍກ່າວຄຳວ່າສະບາຍດີ ພໍ້ກັນໃນຊ່ວງຕໍ່ໄປເນາະພີ່ນ້ອງເນາະ. ຂອບໃຈ. ຢູ່ບ້ານຈາ ຄັບ ຕໍ່ເວລາຈາກນີ້ ຢາກໃຫ້ພີ່ນ້ອງມາພົບກັນກັບຜົນງານການສະແດງ ເຕັ້ນໂຊວົງຂອງນ້ອງສາວຫຼ້າແດນເຊີ ຄືການທີມງານລາຊະວົງບັນເທີງສິນ ໃຫ້ພີ່ນ້ອງບັນດາແຟນໆ ຈາກບ້ານໃກ້ບ້ານໄກ ພິເສດສຸດພີ່ນ້ອງຊາວເມືອງປາກເຊ ແລະ ພີ່ນ້ອງບ້ານໃກ້ຊິດຕີແທ້ເນາະ ມາໃຫ້ກຳລັງໂຮມໃຈກັບທີມງານລາຊະວົງບັນເທີງສິນ ສຳລັບຄ່ຳຄືນຂອງມື້ນີ້. ມີການມີງານ ຢ່າລືມຕິດຕໍ່ພົວພັນລູກຫຼານໄປຮັບໃຊ້ໃນການໃນງານຂອງພີ່ຂອງນ້ອງບ້ານເຮົາ ບໍ່ວ່າຊິເປັນງານບຸນຕ່າງໆ ບຸນປະເພນີ ບຸນກະຖິນ ບຸນຜ້າປ່າມະຫາສາມັກຄີ ບຸນພະເວດ ໃຫ້ລູກຫຼານໄດ້ຮັບໃຊ້ພີ່ນ້ອງແທ້ໆ ດ້ວຍຄວາມຈິງໃຈ ເຊື່ອ ຂໍຝາກໝໍລຳດອກໄມ້ລາຊະວົງບັນເທີງສິນ ໄວ້ໃນຫົວອົກໃຈຂອງພວກເຮົາເບິດສູ່ຜູ້ສູ່ຄົນແລ້ວກັນເດີພີ່ນ້ອງເດີ. ບໍ່ເຮືອໄຟເນາະ. ສວຍເນາະ. ໂອ້ຍ ສັ່ນເລີຍ ເຕະຕີເນາະ. ໂອ້ ໜັກເລີຍ. ເຮົາຈະປ່ອຍໂຄມນະທຸກຄົນ. ປ່ອຍເລີຍ ໄປເລີຍ ໄປເລີຍ ໄປເລີຍ.